ກັບມາຕິດຕາມຮັບຊົມສະພາບປາກົດການຫຍໍ້ທໍ້ທີ່ເກີດຂຶ້ນຢູ່ໃນສັງຄົມ. ເຈົ້າໜ້າທີ່ ປກສ ເມືອງໄຊທານີ ນະຄອນຫຼວງວຽງຈັນ ກັກຕົວຜູ້ຄ້າຂາຍຢາເສບຕິດໄດ້ສອງຄົນ ພ້ອມຂອງກາງຢາບ້າ 1000 ກວ່າເມັດ. ເຈົ້າໜ້າທີ່ໜ່ວຍງານສະກັດກັ້ນ ແລະ ຕ້ານຢາເສບຕິດ ກອງບັນຊາການ ປກສ ເມືອງໄຊທານີ ໄດ້ຮັບແຈ້ງຈາກພົນລະເມືອງດີວ່າ ມີການຊື້ຂາຍຢາເສບຕິດປະເພດຢາບ້າ ຢູ່ເຂດບ້ານທ່າສະຫວ່າງ ເມືອງໄຊທານີ ນະຄອນຫຼວງວຽງຈັນ. ດັ່ງນັ້ນ ເຈົ້າໜ້າທີ່ຈຶ່ງໄດ້ວາງແຜນລົງແກ້ໄຂເປົ້າໝາຍຢູ່ເຂດບ້ານດັ່ງກ່າວ, ສາມາດກັກຕົວຜູ້ຖືກຫາໄດ້ສອງຄົນ ພ້ອມຂອງກາງຢາບ້າຈຳນວນເຈັດຖົງ ເທົ່າກັບ 1070 ເມັດ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່, ຜູ້ຖືກຫາຊື່ທ້າວ ສົມຊາຍ ອາຍຸ 48 ປີ ວ່າງງານ, ປັດຈຸບັນຢູ່ບ້ານໜອງດ້ວງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ແລະ ທ້າວ ລັດສະໝີ ອາຍຸ 42 ປີ ວ່າງງານ ຢູ່ບ້ານດົງຄຳຊ້າງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ທັງສອງໄດ້ຮ່ວມກັນເຄື່ອນໄຫວຄ້າຂາຍຢາເສບຕິດ, ໂດຍແມ່ນທ້າວ ລັດສະໝີ ເປັນຜູ້ໄປຊື້ຢາບ້າຄັ້ງລະສອງຫາສາມຖົງ ໃນລາຄາຖົງລະ 1,500,000 ກີບ. ຊື້ມາແລ້ວກໍເອົາໄປຂາຍຕໍ່ໃຫ້ກັບໄວໜຸ່ມຢູ່ເຂດບ້ານໜອງດ້ວງ ໃນລາຄາຖົງລະ 2,000,000 ກີບ. ຈົນມາຮອດວັນທີ 24 ກຸມພາ ປີ 2015 ຈຶ່ງຖືກເຈົ້າໜ້າທີ່ໜ່ວຍງານສະກັດກັ້ນ ແລະ ຕ້ານຢາເສບຕິດ ກອງບັນຊາການ ປກສ ເມືອງໄຊທານີ ສົມທົບກັບອຳນາດການປົກຄອງບ້ານ ກັກຕົວພວກກ່ຽວມາດຳເນີນຄະດີ. ປັດຈຸບັນເຈົ້າໜ້າທີ່ ປກສ ເມືອງໄຊທານີ ກຳລັງເລັ່ງສອບສວນເພື່ອຂະຫຍາຍຜົນຫາກຸ່ມແກ້ງ ແລະ ສະຫຼຸບສຳນວນຄະດີ ສົ່ງໃຫ້ໄອຍະການສັ່ງຟ້ອງສານຕັດສິນຕາມຂັ້ນຕອນຂອງກົດໝາຍ.